ສະບາຍດີພີ່ນ້ອງ ສະບາຍດີເບິດສູ່ຜູ້ສູ່ຄົນເນາະ ພໍ້ກັນຄືເກົ່າ ຕອນແລງໆ ມື້ນີ້ກະຂີ່ມໍໄຊໄປຮ້ານສີຂຽວ ໄປຮ້ານສີຂຽວພີ່ນ້ອງ ມີຂ່າວດີເພິ່ນວ່າ ກະເລີຍໄປຮ້ານສີຂຽວ. ພາຍຸກະເບິ່ງຊົງຊິເຂົ້າມາໃໝ່ອີກແລ້ວພີ່ນ້ອງເອີຍ ຢຸດໄປປະມານ 2 ວັນ ຢຸດໄປ 2 ວັນ ວັນສຸກຊິເຂົ້າມາໃໝ່ອີກ ບໍ່ຈັກເບິ່ງ. ຕາເວັນຕົກດິນແລ້ວພີ່ນ້ອງ ມີແຕ່ລົມ. ໄປຮ້ານສີຂຽວ. ຕາເວັນສ່ອງ ຕາເວັນລົງແລ້ວພີ່ນ້ອງເອີຍ. ປົກຫຍັງເດ້ ປົກໝາກໂມບໍ? ລົມໜາວມາອີກແລ້ວພີ່ນ້ອງເອີຍ. ໂອ້ ນີ້ບໍ່ຂອງເຮົານະ? ສະຫວັດດີຄ່ະ ຜູ້ໃຫຍ່ໃຈດີຊື້ໝາກໂມໃຫ້. ຮະ? ໝາກໂມໄດ້ມາແຕ່ໃສເກາະ? ພໍ່ລູກເຈັດ. ອໍ ເພິ່ນປູກໝາກໂມເນາະ. ເປັນຕາສຸກດີເດ້ເນາະ ໜ່ວຍໃສໆ ນີ້ສຸກເດ້ນີ້ນະ ສຸກເສີຍ. ເບິ່ງມັນໃສໆ ນີ້ນະ. ນີ້ແຫຼະພີ່ນ້ອງເອີຍ. ໜູໄດ້ປາສຸກເສີຍ ມາແຕ່ສຸກເດ້ພີ່ນ້ອງ. ອັນນີ້ບໍ່ໄດ້ຂາຍເດ້ພີ່ນ້ອງ ກິນໂຕນີ້ ໂຕນັ້ນຂາຍ. ຫຶ? ໃສ່ກະສອບນັ້ນ ໃຫ້ໃຜ? ໄປເດີ ຖົງຢາງນັ້ນນະ ບໍ່ມີຖົງຢາງ ກໍໃສ່ໂຕນັ້ນຢູ່ໃນຕູບເນາະ. ເອີ ໃສ່ນ້ຳມຶງຜ່ານນະ ນັ້ນແຫຼະ ນີ້. ມາກິນໝາກໂມເດີພີ່ນ້ອງ ກິນແບບບຸບເຟ ສະບາຍດີພີ່ນ້ອງ ບຸບເຟດີເດ້ ກິນແບບບຸບເຟ ຜູ້ເລືອກກໍເລືອກເຕັມທີ່. ເອີ ອັນຜູ້ເລືອກນະ ບຸບເຟໝາກໂມເດ້. ໂອ້ ສຸກເສີຍນະ ບຸບເຟໝາກໂມເນາະ ນ້ອຍໆ ແຕ່ສຸກ ເລັກແຕ່ເລັກ ພິກຂີ້ໜູເດີ. ຫວານໃດ ຫວານພ້ອມ. ພໍແລ້ວເມືອກໍ ເອົາເມືອບໍ່ໄດ້ແລ້ວບໍ່? ໃຜຊິໄປສົ່ງເອງ ເອງ. ໂອ້ຍ ເລືອກຫຼາຍກໍແບກມາເອງແຫຼະ. ຈັກຄົນບໍ່ດຳໃຫ້ເຈົ້າ? ຮະ? ຈັກຄົນ? ພີ່ນ້ອງ ນ້ອຍ ມາຢູ່ຕາພັນ ຄວາຍນະ ມາຜູກໄວ້ບ່ອນເກົ່ານີ້ ແລ້ວກໍກັບອັນນັ້ນລົງມານຳຫຼັງ ຄວາຍ ຄວາຍ ຫົວນາງວອດນະ ເອົາຄວາຍມາຜູກ. ມາ ເພິ່ນເອົາໝາກໂມໃຫ້ນຳ ໃສ່ບໍ່ລົດມານຳ ເອົາມາແບ່ງໃຫ້ປ້າ. ໂຕນີ້ຜູ້ໃຫຍ່ໃຈດີຊື້ໃຫ້ ຂອບຄຸນຫຼາຍໆເດີ. ອັນນີ້ບ່າວບອຍແບ່ງໃຫ້ ກໍເລີຍເອົາມາແບ່ງໃຫ້ແມ່ໃຫຍ່ນ້ອງກອດ. ໄດ້ຫຍັງເດ້ ມາໃຫ້ແມ່ໃຫຍ່ນີ້ເນາະ. ອັນນີ້ມາເອົາໝາກໂມໃນບໍ່ລົດນີ້. ສະ ບາຍດີ ສະບາຍດີພີ່ນ້ອງເອີຍ ມີແຕ່ຫຼານ ຫຼານ ດຽວເອົາມາໃຫ້ອີກ. ເກັບເອົາໂລດ. ເບິ່ງເດີແມ່ຊິເອົາກະທັງມາໃສ່ກະລູກ ໄດ້ຂຽດໄດ້ກົບມາໃຫ້ໃຫຍ່ໆນີ້. ໂອ້ຍ ເຂົາເຈົ້າ ພີ່ນ້ອງເອີຍ ລູກຫຼ້າຂ້ອຍນີ້ ຫຼານໂທນ ຫຼານໂທນ ໂທນຄືອ້າຍນີ້. ບາດນີ້ລູກເພິ່ນໄດ້ຫຼາຍ ສາມສີ່ເບາະ. ນ້ອງເນີຍ ນ້ອງອັນນັ້ນເພິ່ນໄດ້ຫຼາຍແທ້ໆ ນ້ອງລິນ. ຊ່ອຍພໍ່ເຮັດວຽກເຮັດງານ. ເອົ້າ ສະບາຍດີພີ່ນ້ອງເອີຍ ນາຍເຖົ້າ ກົບກໍໄດ້ກິນຍ້ອນ ຂຽດກໍໄດ້ກິນຍ້ອນ ໄດ້ກິນຍ້ອນລູກ. ມື້ໃດກໍເອົາເຂົ້າປຸ້ນມາໃຫ້ແມ່. ເຂົ້າປຸ້ນ ອີນາງຜັກ ເກັບເອົາເດີຫັ້ນ. ເກັບເອົາໂລດ. ເອົາ ສະບາຍດີ ຢູ່ດີມີແຮງເດີ ໃຫ້ຢູ່ດີມີແຮງໝັ້ນຍືນເດີ ພີ່ນ້ອງເອີຍ. ສາທຸ ອັນແຫຼະເບິດ ໃຫ້ເຈົ້າລ່ຳເຈົ້າລວຍ ບໍ່ໃຫ້ເຊົາຊ່ວຍຈັກເທື່ອ ຜູ້ຊຸກຍູ້ລູກຫຼານກໍໄດ້. ແມ່ນ ເພາະວ່າຢູ່ເມືອງໄທ ຢູ່ເມືອງລາວ ຢູ່ປະເທດອິນດອກອິນເດຍ ຢູ່ໃສກໍແລ້ວແຕ່ ຂອບຄຸນພະເຈົ້າ. ເອົາ ໃຫ້ໄດ້ເງິນດຳເງິນເດືອນແລ້ວ. ອັນນີ້ກໍເພິ່ນ ບ່າວບອຍເພິ່ນຝາກໄປໃຫ້ແມ່ນ້ອງໄຂ່ດາວ ຫຼືວ່າປ້າເຕື່ອຍຫັ້ນແຫຼະ ເຮົາຮ້ອງເພິ່ນປ້າ. ເພິ່ນຊິຢູ່ເຮືອນບໍ່? ຄ່ຳແລ້ວເພິ່ນຊິຢູ່ເຮືອນຢູ່ດອກເນາະ. ດຽວຕິດຕາມໄປເບິ່ງນຳກັນ. ໂມ່ໜ່ວຍນ້ອຍ ແຕ່ວ່າສຸກ ກະສຸກຄັກອີ່ຫຼີ. ສຸກຈົນຈະສຸກຮອດກາບພີ່ນ້ອງ. ໂອ້ ບ້ານນາມົງໃຫຍ່. ເພິ່ນຕອກໂປ່ງ ໂປ່ງ ໂປ່ງ ຄ່ຳແລ້ວເນາະ. ຢູ່ຢູ່ບໍ່ເດ້? ເຮັດຫຍັງ? ໄດ້ຫຍັງກິນແລງ? ຍັງບໍ່ໄດ້. ເອົາໝາກໂມມາໃຫ້ ບ່າວບອຍຝາກເອົາມາໃຫ້ ໝາກໂມ. ໝາກໂມ. ສະບາຍດີພີ່ນ້ອງ. ຢູ່ກັບໃຜ? ຢູ່ຜູ້ດຽວ? ຢູ່ຜູ້ດຽວ. ລູກຊາຍເດ້? ຈັກ ລູກຊາຍໄປຫຼິ້ນ ຢູ່ກັບໝໍນີ້ແຫຼະເນາະ. ກູ່ຈ່ອຍ ຈະມາແຕ່ເທິງພຸ້ນ. ແມ່ນ ມາແຕ່ ເປັນໄຂ້ນຳເບີ ຊິເປັນເດືອນແລ້ວປະນະ. ໂອ້ ບໍ່ໄດ້ໄປໄດ້ມານຳ ມື້ນີ້ກໍໄປສັກຢາຫັ້ນນະ ໄປຫາໝໍ. ໄຂ້ສາຍພັນໃໝ່ບໍ່? ມັນລະດູໜາວບໍ່ ຫຼືຈັ່ງໃດ? ໄຂ້ເຂົາເຈັບອັນນີ້ ປ້າໄປເອັກເບິ່ງນັ້ນ. ເຂົາວ່າແນວໃດຊະ? ກວດນັ້ນ ເຂົາວ່າປ້າເປັນໜີທົ່ງບີ ຂາໄປຜ່າ. ເຈັບ ເຮັດໜັກກໍບໍ່ໄດ້ ຢ່າປ້າບໍ່ໄປໃສເລີຍໄດ໋. ຕັ້ງແຕ່ລົງໄປກ່ຽວເຂົ້ານານ້ອງທົ່ງນັ້ນແຫຼະ ຍາວເລີຍ ມາເລີຍໆ ບໍ່ໄດ້ຄ່ອຍຢູ່ດີປ້າກະ. ເຂົາວ່າເປັນໜີທົ່ງບີ ໃຫ້ໄປຜ່າ. ເຂົາໃຫ້ໄປຜ່າ ເຂົາວ່າ ເຂົາຫາກບໍ່ໄດ້ໃຫ້ເຮັດໜັກ ແລ້ວກໍໄປນຳງົວແຫຼະ ລ້ຽງງົວນຳມັນ. ເອົາງົວມາຜູກໃຫ້ມັນໜຶ້ງເຂົ້າ ລູກກໍຈັກມັນໄປຫຼິ້ນຊະ. ຕາມພາສາໄວລຸ້ນ. ຕາມພາສາເຂົາຫັ້ນແຫຼະ ໄວລຸ້ນ. ໂອ້ຍ ເອົາມາໃຫ້ກະຂອບມົກຂອບໃຈຫຼາຍໆເດີຫຳເດີ ຢູ່ດີມີແຮງເບິດທຸກຜູ້ທຸກຄົນພີ່ນ້ອງ. ໂດຍ ທັງ FC ທັງໃຜກໍແລ້ວແຕ່. ແຕ່ພໍ່ບໍ່ເຫັນໄປກ່ຽວເຂົ້າ ວາສະໜາຫຼາຍໆເດີ. ແຕ່ເກົ່າເຫັນໄປກ່ຽວເຂົ້າທາງນັ້ນ ເລີຍບໍ່ໄດ້ໄປທາງໃດເລີຍບໍ່? ບໍ່ໄດ້ໄປ ປ້າບໍ່ໄດ້ໄປໃສ ມັນກໍປ້າກໍລົງແຮງຂະໜາດນັ້ນ. ກິນເຂົ້າບໍ່ໄດ້ກໍຫ້າຫົກມື້ ນອນຈົມຢູ່ຜູ້ດຽວ. ຜູ້ໃດພາໄປຮະ? ໃຫ້ຫຼານພາໄປ. ມື້ໜິ້ວຖົງບີ ມື້ເວັນນີ້ ກະເຂົາແມ່ນ້ອງເອົາໄປສີດຢາ ເຂົາກໍເສຍເງິນໃຫ້. ເງິນໃຫ້ຢາສອງເຂັມ. ເສຍໃຫ້ຄ່າຢາ. ຢາກເຂົ້າໄປໜ້ອຍ ລາວກໍເປັນໄຂ້ ບໍ່ສະບາຍ. ຖຽງນາແລ້ວພີ່ນ້ອງເອີຍ. ອອກ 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 ມັນຊິທັບນ້ອງນະ. ຈັ່ງໃດກໍຂອບຄຸນຜູ້ໃຫຍ່ໃຈດີຫຼາຍໆເດີ ຊື້ໝາກໂມໃຫ້ເນາະ ຊື້ໃຫ້ 200 ຈັ່ງໃດກໍໃຫ້ຢູ່ດີມີແຮງ ລ່ຳລວຍເງິນທອງເດີ ຊື້ໃຫ້ນີ້ແຫຼະ. ສະຫວັດດີຄັບ ສະຫວັດດີຄັບ ທຸ ທຸ ຂອບຄຸນຄັບເລັວ. ສະຫວັດດີຄັບ. ສະຫວັດດີຄັບ. ສະບາຍດີປ້າລຸງ. ແນ່ ຕົກລະ. ເອົາ ເດ້ກະທົງ ຄ່ຳແລ້ວພີ່ນ້ອງເອີຍ. ນີ້ກະທົງນີ້ກະງາມ. ຄ່ຳແລ້ວ. ຊິກິນເຂົ້າກັບຫຍັງລະຕອນແລງກະໄດ້. ໄດ້ໝາກໂມພີ່ນ້ອງເອີຍນີ້ ໝາກໂມ. ໂອ້ ຕຽມກະທົງຮຽບຮ້ອຍ. ຂອງໃຜໂຕນີ້ນະ? ມັນເຕັມມາດອກໄມ້ ເພິ່ນວ່າຍັງໄປອ້າງຢູ່ທັງດອກດາວເຮືອງ ທັງດອກນີ້ນະ. ມັນຊິຂວ້ຳເນາະ ກະທົງຢູ່ເພິ່ນໄປມັດທູບຢູ່ເທິງນະ ຖ້າເບິ່ງ. ເອີ ກູມັດມັນນະເດ້ ກູເອົາທູບສາມມາທຽນໜຶ່ງ ເດ້ສາມ ບໍ່ຂວ້ຳດອກ. ອໍ ສຽງຍຸງຄືກະເດາະຊັ້ນນະ. ເອົ້າ ຖິ້ມແລ້ວແກະໃໝ່ອີກລະ. ມາຊິແກະໃຫ້ ມາແກະ. ຄຽດເດ້ ກູກະໄດ້. ນີ້ໄງ ຕຽມໄປລອຍກະທົງຈຸເພິ່ນ. ໂອ້ ມັນງາມແລ້ວ ມັນໄປໃສ່ໃຫ້ຄືຫຍັງເປັນເນີຍຄ່ະ. ເຮົາເຮັດງາມເດ້ຂອງເຮົາ. ເຈົ້ານະແຕ່ງແລ້ວແຫຼະ. ແລ້ວເດ້ຂອງຂ້ອຍ. ບໍ່ຂອງມັນແລ້ວເວີຍ ມີເງິນນີ້ໄດ້ ເຂົາໃສ່ເງິນນີ້ພໍດຳ. ຈະໄດ້ຊິໄປລອຍຫັ້ນ ເອົາເງິນນຳ. ເຫັນບໍ່ ເຫັນເຂົາເຫັນໃນຄລິບຝັ່ງໄທຫັ້ນເດ້ ບໍ່ທັນໄດ້ລອຍຊ້ຳ ເກັບກ່ອນແຫຼະກະທົງ ອັນເກັບເອົາເງິນກ່ອນແຫຼະ. ເອົາໄປລອຍກະ ພໍດີເຂົາຍື່ນກະທົງໃຫ້ກະເອົາເງິນແລ້ວກະປ່ອຍກະທົງໃຫ້. ໂອ້ຍ ແລ່ນຫຍັງເດ້ນະ. ໂອ້ຍ ເວີເນີຍເອີຍ. ມັນຄືບໍ່ໃສ່ລາບຊີ້ນນຳຊະ ມັນຍາກມັນຊາຫຼາຍ. ໃສ່ເງິນຈັກພັນສູ? ເຮົາໃສ່ເງິນ 2000 ກີບ ໃສ່ເງິນ 1000 ກີບ. ກູປ່ຽນໜ້ອຍຕິ ກູເງິນໄປ 5000. ເງິນເຮົາມີຢູ່ເດ້. ຫຶ? ໃສ່ຈັກບາດ? ໃສ່ຈັກບາດ? ກູຊິໃສ່ 1000 ກີບ. ເຮົາກໍໃສ່ 1000 ກີບ ເຮົາໃສ່ 2000 ເຮົາໃສ່ຫຼາຍກວ່າໝູ່ຊັ້ນນະນີ້. ນ້ຳກໍຊິໃສ່ ເອີ ມຶງໃສ່ໂລດເນີຍເອີຍ. ໄປໃສ່ຫຼຽນພຸ້ນແຫຼະ ມານຳ. ອ້າວ ພໍ້ກັນໃໝ່ພີ່ນ້ອງເອີຍ ຂອບຄຸນຫຼາຍໆທີ່ເຂົ້າມາຮັບຊົມເດີ ຂອບຄຸນເບິດສຸຜູ້ສຸຄົນ. ພໍ້ກັນໃໝ່ ບາຍບາຍລູກ ບາຍບາຍ ບາຍບາຍປ້າລຸງເລັວ. ເອົາຕີກອງຕຸ່ມມຸ້ງ ຕຸ່ມມຸ້ງ.